ສະບາຍດີ. ສຳລັບມື້ນີ້ ຂ້າພະເຈົ້າກະຈະມາແບ່ງປັນສູ່ທຸກຄົນຟັງວ່າ ການຕັ້ງຂໍ້ຄວາມອັດຕະໂນມັດຂອງເຟສບຸກແຟນເພຈເປັນຈັ່ງໃດ ແລະ ເຮົາຊິມີວິທີການເຮັດຈັ່ງໃດ. ມື້ນີ້ຂ້າພະເຈົ້າຢາກມາແບ່ງປັນໃນການຕອບຂໍ້ຄວາມອັດຕະໂນມັດ ເພື່ອຊ່ວຍໃນການຕອບ ໂດຍສະເພາະເວລາທີ່ເຮົາບໍ່ຢູ່ ເຮົາບໍ່ອອນເຟສບຸກຊະເນາະ. ກໍຄືສ່ວນຫຼາຍເຮົາຈະໄປທ່ຽວຫຍັງ ເວລາໝູ່ຂໍ້ຄວາມ ທັກຂໍ້ຄວາມຫາສິນຄ້າຂອງເຮົາ ແລ້ວເຮົາຊິທັກໄປຈັ່ງໃດ ກະໃຫ້ຂໍ້ຄວາມຕອບອັດຕະໂນມັດໄປກ່ອນເນາະ. ມື້ນີ້ກໍເລີຍວ່າຢາກມາແບ່ງປັນສິ່ງດີໆນີ້ໃຫ້ທຸກຄົນ. ມາເລີ່ມກັນເລີຍ. ເມື່ອເຮົາເຂົ້າມາເພຈບຸກຂອງເຮົາແລ້ວ ແລ້ວເຮົາກະຈະເຂົ້າໄປບ່ອນໃດ? ຈຸດເລີ່ມຕົ້ນເນາະ ອັນນີ້ຈະເປັນພາສາໄທເນາະ ເປັນວ່າ ເປັນຕັ້ງຄ່າໃຫ້ເປັນພາສາໄທເນາະ ທຸກຄົນກະເພື່ອໃຫ້ກັນຈຳ ເຂົ້າໃຈງ່າຍ ກະທຸກຄົນເຂົ້າໄປນີ້ເລີຍທີ່ຕັ້ງຄ່າເນາະ ຕັ້ງຄ່າໂຕນີ້ເນາະ ນີ້ໆ ເຫັນບໍ່? ຕັ້ງຄ່າ ຄລິກເຂົ້າໄປຕັ້ງຄ່າປຶບ ຕັ້ງຄ່າປຶບ ແລ້ວເລື່ອນລົງມາຈະອ່ານຂໍ້ຄວາມວ່າ ການຕອບສົ່ງຂໍ້ຄວາມ ກໍຄືໂຕທີໜຶ່ງ ໂຕທີສອງເນາະ ໂຕນີ້ເນາະ ຄລິກເຂົ້າໄປໂຕນີ້ເນາະ ການຮັບສົ່ງຂໍ້ຄວາມ ຄລິກປຶບເຂົ້າໄປ ຊຶບ ຈະເຫັນໜ້າຕາແບບຊີ້ ໜ້າຕາ ໜ້າຕ່າງແບບຊີ້ເນາະ ເຫັນແບບຊີ້ເນາະ. ສຳລັບໃນການຕອບຂໍ້ຄວາມ ຫຼືວ່າຈະຄລິກເຂົ້າ ນີ້ ເຮົາກໍຈະເລື່ອນລົງມາເນາະ ເລື່ອນລົງມາການຕັ້ງຄ່າທົ່ວໄປ ກົດປຸ່ມ Enter ເພື່ອສົ່ງຂໍ້ຄວາມ. ໂຕນີ້ຂ້າພະເຈົ້າກໍຈະຂຽນເປີດໄວ້ເນາະ ສຳລັບເພຈຂອງຜູ້ໃດທີ່ເປັນພາສາອັງກິດ off on ປະມານນີ້ເນາະ off on ເນາະ ໃຫ້ຂຽນເປັນຄຳວ່າ on ໄວ້ເນາະ. ສຳລັບການແຈ້ງຜູ້ທີ່ໃຫ້ສົ່ງຂໍ້ຄວາມນີ້ກໍເປີດໄວ້ເນາະ ແລະ ຕົວຊ່ວຍໃນການຕອບໂຕ້ ຕົວຊ່ວຍໃນການຕອບໂຕ້ນີ້ຈະສະແດງຄືວ່າ ເວລາເຮົາຄລິກປຶບ ສ່ວນຫຼາຍເພຈຂອງຜູ້ອື່ນ ເວລາເຮົາຄລິກປຶບ ມັນຈະສົ່ງຂໍ້ຄວາມອີ່ຫຍັງຕ່າງໆ ສະບາຍດີ ທັກທາຍມີຫຍັງ ຂຶ້ນກັບເຮົາເຊັດລະບົບເຂົ້າມາຫາ Messenger ເຟສບຸກຂອງເຮົາສ່ວນຕົວ. ນີ້ເຮົາຈະເຂົ້າມາຕົວນີ້ເລີຍເນາະ ນີ້ເປີດເນາະ ຂ້າພະເຈົ້າເປີດໄວ້ແລ້ວ ຂ້າພະເຈົ້າໄດ້ເຊັດຂໍ້ຄວາມ ຄືວ່າຂໍ້ຄວາມເດີມມັນຈະບໍ່ແມ່ນນີ້ເນາະ ແລ້ວແຕ່ບຸກຄົນທີ່ສາມາດເຊັດເອົາເນາະ. ຄືຖ້າຢາກປ່ຽນ ເຮົາກໍມາຄລິກຊະວ່າປ່ຽນບ່ອນນີ້ ຕົວອີກ່ອງນີ້ ມັນຈະເປັນຮູບໜ້າຕາໂທລະສັບຕົວຢ່າງ ສະຫວັດດີ ມີບັນຫາອະໄລບ້າງ ມີບັນຫາຫຍັງບໍ່ ເວົ້າພາສາລາວ. ສຳລັບເຊັດຂອງຂ້າພະເຈົ້າຈະເຮັດເປັນແບບຊີ້ເນາະ ໃສ່ອັນຮູບໂທລະສັບ ສົນໃຈຕິດຕໍ່ສອບຖາມລາຍລະອຽດໄດ້ທີ່ LINE ID ເນາະ ຄລິກລິງ LINE ID ນີ້ກໍຈະສົ່ງເຂົ້າໄປເລີຍ ຫຼືວ່າສາມາດໂທສອບຖາມໄດ້ເນາະ ເບີນີ້ ແລ້ວກະໂທ ຫຼືວ່າ WhatsApp LINE ມີຫຍັງຢູ່ໃນເບີກັນ ຫຼືວ່າເບີໂທຕັ້ງໂຕະສ່ວນຕົວ. ຄລິກເຂົ້າບ່ອນນີ້ເນາະ ຄລິກເຂົ້າບ່ອນນີ້ເນາະ ບ່ອນສີເບິ່ງ ມາກສີຟ້ານີ້ ອັນນີ້ຂ້າພະເຈົ້າຈະບໍ່ໄດ້ປ່ຽນເນາະ ເພາະວ່າເຊັດລະບົບດີແລ້ວ. ບາງຄົນກໍຈະຂຽນວ່າ ສະບາຍດີ ສົນໃຈຕິດຕໍ່ສອບຖາມລາຍລະອຽດໄດ້ເດີ ໃສ່ເບີໂທໄປ ໃສ່ເບີໂທໄປໄດ້ ສາມາດໃສ່ຈັ່ງໃດກໍໄດ້ ໃສ່ແບບໃດກໍໄດ້ ແລ້ວແຕ່ທຸກຄົນ ແລ້ວແຕ່ທ່ານມັກ ວ່າເຮົາຈະມັກຕັ້ງຄ່າເຊັດລະບົບຂໍ້ຄວາມຂອງເຮົາແບບໃດ ເພື່ອໃຫ້ລູກຄ້າ ຫຼືວ່າຄົນທີ່ສົນໃຈໃນສິນຄ້າ ຫຼືວ່າເພຈຂອງເຮົາ ວ່າເຮົາຈະຕິດຕໍ່ຂໍ້ມູນສື່ສານໃຫ້ເຂົາເຈົ້າຕິດຕໍ່ຕໍ່ກັບເຮົາ ໂດຍສະເພາະເວລາທີ່ເຮົາບໍ່ຢູ່. ຫຼັງຈາກນັ້ນເຮົາຕັ້ງລຽບຮ້ອຍແລ້ວ ເຮົາກໍກົດບັນທຶກປຶບ ຖືວ່າເປັນອັນເສັດສິ້ນໃນການຕັ້ງຂໍ້ຄວາມ ການຕອບຂໍ້ຄວາມອັດຕະໂນມັດ ການຕັ້ງຂໍ້ຄວາມອັດຕະໂນມັດ. ດຽວມັນຖືວ່າຈົບໄປພໍນີ້ເນາະ ການຕັ້ງຂໍ້ຄວາມອັດຕະໂນມັດ. ຄລິບນີ້ທີ່ຂ້າພະເຈົ້າເອົາມາແບ່ງປັນເນາະ ກໍບໍ່ໄດ້ມີຫວັງຫຍັງ ແຕ່ພຽງຢາກໃຫ້ທຸກຄົນເນາະ ໄດ້ເຂົ້າໃຈວ່າການຕອບຂໍ້ຄວາມອັດຕະໂນມັດເປັນແບບຊີ້ ເຮັດແບບຊີ້ ແບບຊີ້ເດີ ທີ່ຈະເອົາມາແບ່ງປັນເປັນສິ່ງທີ່ເລັກໆນ້ອຍໆເນາະ. ຄລິບນີ້ເປັນຄລິບສັ້ນໆເນາະ ຂໍຄຳວ່າຂອບໃຈ.